ກໍຄືນ້ອງນີ້ອອກມາເປີດໃຈຫາຄູ່ເນາະ ແລ້ວກໍງຽບໄປເລີຍວ່າຊີ້ຫັ້ນນະ ແລະ ບາງຄົນກໍຢາກຮູ້ວ່າປັດຈຸບັນນີ້ນ້ອງນະ ມີຊູ້ມີແຟນ ຫຼືວ່າມີຄົນດູແລແລ້ວຫຼືບໍ່ຫັ້ນນະ? ຍັງບໍ່ໄດ້ມີ. ຍັງບໍ່ໄດ້ມີບໍ? ໂດຍ. ນ້ອງ ປັດຈຸບັນນ້ອງອາຍຸເທົ່າໃດແລ້ວກໍ? 19. ອາຍຸ 19 ປີເນາະ. ແມ່ນ. ອາຍຸ 19 ປີນີ້ພ້ອມສະຫຼະໂສດເລີຍບໍ? ໂດຍ. ໂອ້ ແລະ ແບບນ້ອງຈັ່ງຊິພ້ອມສະຫຼະໂສດກັບເພິ່ນນີ້ ນ້ອງຕ້ອງເຈີຄົນແບບໃດ ມັກຜູ້ຊາຍແບບໃດນ້ອງ? ຜູ້ຊາຍບໍ່ກິນເຫຼົ້າ ບໍ່ສູບຢາ ເບິ່ງແຍງນ້ອງໄດ້. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນເນາະ. ວັນນີ້ກໍທາງບ່າວແຊັກກໍໄດ້ມາຫາແລ້ວທຸກຄົນເອີຍ ທາງນ້ອງລິນລີ້ທຸກຄົນເນາະ. ຫຼາຍໆຄົນກໍຄືຊິເຄີຍໄດ້ຍິນ ແລະ ເຄີຍຊິໄດ້ເຫັນຄລິບນ້ອງແລ້ວລະ ເພາະວ່ານ້ອງກໍເປັນສາວທີ່ເປີດໃຈທຸກຄົນເນາະ. ປັດຈຸບັນນີ້ກໍຫຼາຍໆຄົນກໍຖາມຫາ ຢາກຮູ້ວ່ານ້ອງນີ້ມີຊູ້ມີແຟນແລ້ວບໍ່ ມີຄົນຈັບຈອງແລ້ວຫຼືຍັງທຸກຄົນເນາະ. ນີ້ທາງບ່າວແຊັກກໍຊິມາເປັນຄຳຕອບໃຫ້ທຸກຄົນ ກໍຄືມາອັບເດດນ້ອງລິນລີ້ ຢາກຮູ້ວ່າເພິ່ນມີແຟນຫຼືຍັງໂສດ ກໍເບິ່ງຄລິບນີ້ໄປນຳກັນທຸກຄົນເນາະ. ຖ້າຫາກວ່າເພິ່ນມີແຟນກໍຕ້ອງເສຍໃຈນຳຜູ້ທີ່ຢາກລົມກັບນ້ອງເນາະ ຫຼືຖ້າຫາກຍັງໂສດກໍສະແດງຄວາມດີໃຈກັບຜູ້ທີ່ຢາກລົມກັບນ້ອງທຸກຄົນ. ໄປ ຄລິບນີ້ກໍຊິເປັນຄຳຕອບໃຫ້ທຸກຄົນເນາະ ໄປໂອ້ລົມກັບນ້ອງລິນລີ້ກັນເລີຍທຸກຄົນ. ໂອເຄທຸກຄົນເນາະ ໂດຍ ສະບາຍດີ. ສະບາຍດີ. ສະບາຍດີທຸກຄົນ. ກໍຖືວ່າຫຼາຍເດືອນເນາະ ເປັນເດືອນເນາະ. ໂດຍ. ບໍ່ໄດ້ມາເຈີກັນທຸກຄົນເນາະ ກັບນ້ອງລິນລີ້ທຸກຄົນເອີຍ. ເປັນຈັ່ງໃດມາຈັ່ງໃດທຸກຄົນ ມື້ນີ້ກໍຊິຖາມໄຖ່ນ້ອງເພິ່ນນັ້ນແຫຼະເນາະ. ໄປຢູ່ໃສລູກຫຼ້າປັດຈຸບັນນີ້? ຢູ່ບ້ານ. ຢູ່ບ້ານ. ແມ່ນ. ບໍ່ໄດ້ໄປເຮັດວຽກເຮັດງານທາງໃດບໍ່? ມີແຕ່ໄປຕິດຢາງ. ຕິດຢາງ. ໂດຍ. ຕິດຢາງແບບໃດ ຕິດຢາງນີ້? ຮະ? ຕິດຢາງແບບໃດກໍ? ເຮົາກໍບໍ່ຈັກແນວຊິບອກ. ໂອ້ ຢ່າຊະ ຕິດຢາງຄືເປັນຂອງນ້ອງເອງບໍ່? ຂອງເຂົາເຈົ້າ. ໄປເປັນລູກນ້ອງເພິ່ນບໍ່? ແມ່ນ. ໂອ້ ເຮັດຢູ່ໃສບັດນີ້? ບາງທີກໍໄປປາກເຊ ບາງທີກໍຕິດຢູ່ບ້ານ. ເອົາ ຕິດຢູ່ບ້ານແລ້ວມັນເຮັດໄດ້ ຕິດຢູ່ບ້ານ? ຕິດຢູ່ບ້ານກະມັນຊິມີສວນຢາງເຂົາເຈົ້າເດ້ ແລ້ວເຂົາເຈົ້າບອກໃຫ້ມາຕິດ ໄປຕິດແລ້ວກະໄປ. ໂອ້ ລາຍໄດ້ເປັນໃດ ລາຍໄດ້ນີ້? ກະ ໄດ້ເປັນວັນບໍ່ ໄດ້ເປັນເດືອນ? ໄດ້ອັນເປັນຕົ້ນ. ໄດ້ເປັນຕົ້ນ. ແມ່ນ. ຕົ້ນໜຶ່ງຫຼາຍປານໃດເພິ່ນໃຫ້? ຕົ້ນໜຶ່ງ 1500 1500. 1500 ກີບ. ແມ່ນ. ໂອ້ ໂດຍ ນ້ອງເຮັດມາດົນແລ້ວບໍ່? ກະຫາກະຮຽນຕິດ. ໂດຍ ກໍຖືວ່າເປັນການແບບວ່າເລີ່ມຫາເງິນແລ້ວບັດນີ້ເນາະ. ແມ່ນ. ຫຼັງຈາກນັ້ນອອກຈາກງານແລ້ວກໍບໍ່ໄດ້ໄປທາງໃດເນາະ. ໂດຍ. ອັນນີ້ຖືວ່າມີງານ. ໂດຍ. ໂອ້ ໂດຍ ກໍຄືຫຼາຍໆຄົນທຸກຄົນເນາະ ຖາມຫານ້ອງຫັ້ນແຫຼະ ກໍຄືນ້ອງນີ້ອອກມາເປີດໃຈຫາຄູ່ເນາະ ແລ້ວກໍງຽບໄປເລີຍວ່າຊີ້ຫັ້ນນະ ແລະ ບາງຄົນກໍຢາກຮູ້ວ່າປັດຈຸບັນນີ້ນ້ອງນະ ມີຊູ້ມີແຟນ ຫຼືວ່າມີຄົນດູແລແລ້ວຫຼືບໍ່ຫັ້ນນະ? ຍັງບໍ່ໄດ້ມີ. ຍັງບໍ່ໄດ້ມີບໍ? ໂດຍ. ນ້ອງລົມກັບໃຜແດ່ຕອນນີ້ນະ? ຕອນນີ້ບໍ? ໂດຍ. ມີຄົນອັນໄທຜູ້ໜຶ່ງ ແລ້ວກະຄົນລາວ. ຄົນໄທຜູ້ໜຶ່ງ ຄົນລາວຜູ້ໜຶ່ງ. ແມ່ນ. ລົມກັນມາດົນແລ້ວບໍ່? ບໍ່ດົນ. ຮູ້ຈັກກັບເພິ່ນຫຼາຍປານໃດ ດົນປານໃດລະ? ຈັກມື້ວະ ສາມບໍ? ໂອ້ ກໍສະແດງວ່າຍັງໃໝ່ໆໝາດໆນີ້ເນາະ. ໂດຍ. ແລະ ຄົນ ຕັ້ງແຕ່ນ້ອງເປີດໃຈທີ່ພຸ້ນມາກໍບໍ່ໄດ້ລົມໃຜເລີຍບໍ່? ກະລົມ ແຕ່ບໍ່ຮູ້ວ່າເຂົາເຈົ້າຫາຍໄປໃສ. ໂອ້ ເຄີຍລົມມາແລ້ວເນາະ. ໂດຍ. ແຕ່ວ່າເພິ່ນງຽບຫາຍໄປແມ່ນບໍ່? ນ້ອງລົມຕອນນັ້ນນະເປັນຄົນໄທຫຼືຄົນລາວ? ຄົນໄທ. ຄົນໄທ. ໂດຍ. ລົມກັບເພິ່ນນະ ໄດ້ຄົບຫາກັນແລ້ວບໍ່ ຫຼືວ່າລົມທົ່ວໄປຊື່ ໆ? ລົມຊື່ໆ ບໍ່ໄດ້ຄົບ. ອໍ ໂດຍໆ ຄືນ້ອງນີ້ເປີດໃຈເນາະ ເປີດໃຈນີ້ຈັ່ງໃດ ນ້ອງນີ້ຢາກໄດ້ແຟນຊື່ໆບໍ່ ຫຼືຢາກໄດ້ຄູ່ຊີວິດ? ຢາກໄດ້ແຟນນຳ ຢາກໄດ້ຄູ່ຊີວິດນຳ. ໂອ້ ແບບພ້ອມເອົາເລີຍແມ່ນບໍ່? ໂດຍ. ປັດຈຸບັນນ້ອງອາຍຸເທົ່າໃດແລ້ວກໍ? 19. ອາຍຸ 19 ປີເນາະ. ແມ່ນ. ອາຍຸ 19 ປີນີ້ພ້ອມສະຫຼະໂສດເລີຍບໍ່? ໂດຍ. ໂອ້ ແລະ ແບບນ້ອງຈັ່ງຊິພ້ອມສະຫຼະໂສດກັບເພິ່ນນີ້ ນ້ອງຕ້ອງເຈີຄົນແບບໃດ ມັກຜູ້ຊາຍແບບໃດນ້ອງ? ຜູ້ຊາຍບໍ່ກິນເຫຼົ້າ ບໍ່ສູບຢາ ເບິ່ງແຍງນ້ອງໄດ້. າຍຸຫຼາຍປານໃດ? ສ່ຳໃດກໍໄດ້. ອໍ ອາຍຸນີ້ບໍ່ຈຳກັດເນາະ. ໂດຍ. ພຽງແຕ່ວ່າຕາມທີ່ນ້ອງເວົ້າມານີ້ ໜຶ່ງ ບໍ່ກິນເຫຼົ້າ ບໍ່ສູບຢາເນາະ. ໂດຍ. ແລ້ວກະດູແລນ້ອງໄດ້ແມ່ນບໍ່? ໂດຍ. ອໍ ຖ້າວ່າຄຳວ່າດູແລນ້ອງໄດ້ນີ້ ຖ້າເກີດວ່າຄົນທີ່ມັກນ້ອງອາຍຸລຸ້ນລາວແບບວ່າ 60 70 ເນາະ ເວົ້າສູງໆໄວ້ນ້ອງລະ. ໂດຍ. ກໍນ້ອງບໍ່ໄດ້ຈຳກັດນີ້ ນ້ອງກໍຊິເອົາເປັນສາມີໄດ້ບໍ່? ໄດ້. ໝັ້ນໃຈບໍ່? ໝັ້ນໃຈ. ຖ້າວ່າໝັ້ນໃຈແລ້ວ ຖ້າວ່າເພິ່ນເຂົ້າມາຈີບນ້ອງເນາະ ແລ້ວນ້ອງຊິສຶກສາໃຈກັບເພິ່ນດົນບໍ່ ກ່ອນຈະຕັດສິນໃຈ? ກະຂໍເວລາຈັກ 6-7 ເດືອນ. 6-7 ເດືອນບໍ່? ໂດຍ. ໃນ 6-7 ເດືອນນີ້ ຖ້າວ່າລວມຕັ້ງແຕ່ມື້ນີ້ຈົນຮອດ 6-7 ເດືອນນີ້ ຖ້າເພິ່ນຢາກມາຂໍ ນ້ອງຄືພ້ອມແມ່ນບໍ່? ກະເບິ່ງກັນໄປກ່ອນ. ເບິ່ງກັນໄປກ່ອນ. ໂດຍ. ເຮັດໄດ້ຊັ້ນ ນ້ອງຈັ່ງຊິໝັ້ນໃຈວ່າອ້າຍເພິ່ນດູແລໄດ້ຊະ ຕ້ອງໃຫ້ເພິ່ນພິສູດແມ່ນບໍ່? ກະບໍ່ພິສູດຫຍັງຫຼາຍ. ແຕ່ວ່າຄຸຍກັນໄປເລື້ອຍໆແມ່ນບໍ່? ໂດຍ. ນ້ອງຊິຮູ້ເອງເນາະ. ໂດຍ. ວ່າເພິ່ນນີ້ເປັນແນວໃດເນາະ. ໂດຍ. ຖ້າວ່າເພິ່ນຢາກມາຢ້ຽມມາຫາກ່ອນເດ້ນ້ອງລະ ວ່າຊິໃຫ້ມາຢູ່ບໍ່? ຄຳວ່າເພິ່ນຢາກມາຢ້ຽມກະມາໄດ້. ມາໄດ້ບໍ່? ໂດຍ. ຖ້າວ່າເພິ່ນຢາກມານີ້ ຕ້ອງຮູ້ຈັກກັບເພິ່ນດົນກ່ອນບໍ່? ກະປະມານຈັກເດືອນສອງເດືອນແຫຼະບໍ. ເດືອນ ວ່າເດືອນສອງເດືອນແມ່ນບໍ່? ໂດຍ. ຈັ່ງຊິວ່າແບບຮູ້ຄຸ້ນເຄີຍກັນແດ່ເນາະ. ໂດຍ. ຄຸ້ນເຄີຍກັນແດ່ ບັດມາຈັ່ງຊິບໍ່ອາຍກັນເນາະ. ໂດຍ. ຄັນມາເຫັນກັນແບບໃໝ່ໆໝາດໆນີ້ ອາຍກັນບໍ່ເວົ້ານຳກັນເລີຍເນາະ. ໂອ້ຍ ແລ້ວນ້ອງມີສະເປັກຢູ່ບໍ່ ແບບທີ່ຢາກໄດ້ມາເປັນສາມີອີ່ຫຼີນີ້? ກະແບບໃດກໍໄດ້. ບໍ່ມີສະເປັກເລີຍບໍ່? ໂດຍ. ແມ່ນວ່າເຫັນ ໂອ້ ຜູ້ນີ້ຄືເຂົ້າຕາແທ້ ຢາກໄດ້ມາເປັນແຟນເດ້ ຈັ່ງຊີ້ນະ ມີບໍ່? ກະແບບໃດກໍໄດ້. ໃດກໍໄດ້ເນາະ. ໂດຍ. ຢືນຢັນແບບໃດກໍໄດ້ເນາະ. ໂດຍ. ບໍ່ຫຼໍ່ບໍ່ຫຍັງກໍໄດ້ແມ່ນບໍ່? ໂດຍ. ຄົນຜິວເຂັ້ມໆນີ້ກໍໄດ້ບໍ່? ໄດ້. ທຸກຄົນ ກໍຖາມຜູ້ໄວ້ວ່າໃຫ້ນ້ອງກໍເປັນຜູ້ຈົບຜູ້ງາມເນາະ ຢ້ານວ່າຢາກເລືອກແດ່ ກໍບໍ່ໄດ້ເລືອກເນາະ. ໂດຍ. ສຳຄັນຢູ່ທີ່ວ່າຄືນ້ອງເວົ້າມາເນາະ. ໂດຍ. ດູແລນ້ອງໄດ້ຫັ້ນແຫຼະ. ໂດຍ. ບໍ່ກິນເຫຼົ້າບໍ່ສູບຢາທຸກຄົນ. ເອົາງ່າຍໆ ຄືໃນຕອນນີ້ ຫຼືວ່າປັດຈຸບັນນີ້ ສະຖານະຫົວໃຈນ້ອງນີ້ຄືໂສດເນາະ ຍັງບໍ່ມີເຈົ້າຂອງເນາະ. ໂດຍ. ເອົາ ໂອເຄທຸກຄົນເນາະ FC ວ່າໜຸ່ມໂສດຫຼາຍໆຄົນກໍຊິໄດ້ຮູ້ທຸກຄົນເນາະ ແລ້ວກໍຊິໄດ້ເຂົ້າມາຈີບນ້ອງຫັ້ນແຫຼະ ວ່າງ່າຍໆ ກໍຄືນ້ອງໄປເຮັດວຽກຈັ່ງຊີ້ນີ້ ກໍຊິມີເວລາລົມຢູ່ບໍ່? ມີ ບາງມື້ກໍບໍ່ໄດ້ໄປ. ໂອ້ ແມ່ນແລ້ວ ເພິ່ນໃຫ້ເປັນຕົ້ນແມ່ນບໍ່? ໂດຍ. ສະແດງວ່າຄັນເຮົາຢາກໄປແລ້ວຄືໄປຈັ່ງຊີ້ບໍ່? ໂດຍ. ແຕ່ເຮົາເມື່ອຍເຮົາກໍຢຸດກໍໄດ້ແມ່ນບໍ່? ໂດຍ. ໂອ້ ໂດຍ ໂດຍ ໂດຍ. ເຮັດມານີ້ກໍຍັງບໍ່ດົນເນາະ. ໂດຍ. ເປັນໝົດແລ້ວບໍ່? ເປັນ. ຕິດນີ້ມັນຈັ່ງໃດ ແບບເໝົາເລີຍບໍ່? ເປັນຕົ້ນເປັນຕົ້ນແມ່ນບໍ່? ໂດຍ. ແມ່ນ. ມື້ໜຶ່ງນ້ອງເຮັດໄດ້ຈັກຕົ້ນມື້ໜຶ່ງ? 100. ເປັນ 100 ແມ່ນບໍ່? ແບບມື້ລະ 200 ມີບໍ່? ມີກະມີແຕ່ແມ່. ແມ່ເຮັດໄວກວ່າບໍ່? ແມ່ນ. ແມ່ເພິ່ນຊຳນານບໍ່? ໂດຍ. ໂອ້ ແລ້ວປັດຈຸບັນນີ້ສະ ນ້ອງຢູ່ກັບໃຜແດ່ ນອກຈາກແມ່ນະ? ຢູ່ ມີພໍ່ ມີແມ່ເຖົ້າສອງຄົນ ແລ້ວກໍມີນ້າບ່າວຜູ້ໜຶ່ງ. ມີນ້ອງສອງຄົນ. ໂດຍ ກໍຄືຢູ່ໃນເຮືອນຫຼັງດຽວກັນນີ້ແມ່ນບໍ່ ປັດຈຸບັນນີ້? ແມ່ນ. ໂອ້ ຂໍອະນຸຍາດ ແບບແມ່ເພິ່ນອາຍຸຫຼາຍປານໃດ ຄືຍັງເຮັດວຽກຢູ່? 40 ປາຍປີ. 40 ປາຍປີ. ທາງພໍ່ເພິ່ນເດ? ທາງພໍ່ກະບໍ່ຮູ້ ຈຳບໍ່ໄດ້ ສ່ຳໆກັນ. ໂດຍ. ກະຊິລຸ້ນລາວຄາວດຽວ ຫຼືອາດຈະລື່ນແດ່ເນາະ. ໂດຍ. ເອົ້າ ຄືນ້ອງມາເປີດໃຈຈັ່ງຊີ້ນີ້ ທາງພໍ່ກັບແມ່ເພິ່ນຮັບຮູ້ນຳຢູ່ບໍ່? ຮູ້. ຮັບຮູ້ແມ່ນບໍ່? ໂດຍ. ເພິ່ນຢາກໄດ້ລູກເຂີຍບໍ່? ຄືນ້ອງມາເປີດໃຈຈັ່ງຊີ້ເນາະ ຫຼືວ່າຫາຄູ່ຊີວິດເນາະ ແລ້ວນ້ອງບໍ່ໄດ້ຈຳກັດອາຍຸ ຖ້າວ່າຄົນທີ່ເຂົ້າມາຈີບນ້ອງເພິ່ນອາຍຸຫຼາຍກວ່າທາງພໍ່ທາງແມ່ນີ້ ເພິ່ນຊິບໍ່ທ້ວງບໍ່ວ່າຫຍັງນ້ອງບໍ່? ບໍ່. ເພິ່ນບໍ່ໄດ້ມີແບບຂໍ້ສະເໜີຫຍັງໃຫ້ນ້ອງບໍ່? ບໍ່. ແບບວ່າຖ້າຢາກໄດ້ຄູ່ ຫຼືວ່າເອົາງ່າຍໆ ຄືຄັນວ່າຊິເອົາຜົວລະຕ້ອງແບບນີ້ເດີ ເພິ່ນໄດ້ບອກບໍ່? ບໍ່ ຕາມໃຈລູກແຫຼະ. ຕາມໃຈລູກເນາະ. ຫຼັກໆກໍຄືໜຸ່ມໆກໍຕ້ອງມາຈີບນ້ອງໃຫ້ຕິດກ່ອນເນາະ. ໂດຍ. ຄືທາງພໍ່ທາງແມ່ນີ້ຄືຊິບໍ່ມີບັນຫາເນາະ. ໂດຍ. ຄຳວ່າຕາມໃຈລູກແຫຼະທຸກຄົນ ແຕ່ວ່າເລື່ອງຄ່າດອງຄ່າສິນສອດນີ້ກໍຄືວ່າແຫຼະ ຕ້ອງມາຖາມທາງພໍ່ທາງແມ່ເອງເນາະ ຫຼືວ່າທາງພໍ່ທາງແມ່ໄດ້ບອກທາງນ້ອງຢູ່ບໍ່? ບໍ່. ມີແຕ່ວ່າຖ້າເພິ່ນມັກຮັກອີ່ຫຼີເພິ່ນມາຖາມເອງເນາະ. ໂດຍ ທຸກຄົນເນາະ ກໍຄືມາໃນມື້ນີ້ກໍນ້ອງຫຼ້າ ຄືມີເນາະ ມີ FC ກໍເພິ່ນຢູ່ທາງໄກພຸ້ນແຫຼະ ເພິ່ນເຫັນຄລິບເກົ່ານ້ອງເນາະ ຖ່າຍມາຫຼາຍເດືອນພຸ້ນແຫຼະ ເພິ່ນກໍເຫັນແລ້ວກໍຄືວ່າຢາກທຳຄວາມຮູ້ຈັກກັບນ້ອງ ເພິ່ນກໍເລີຍຍັງບໍ່ໝັ້ນໃຈ ຢ້ານແບບວ່ານ້ອງນີ້ເປີດໃຈໄປ ມີຄົນດູແລແລ້ວ ຫຼືວ່າມີຄູ່ຊີວິດແລ້ວຫັ້ນນະ. ເພິ່ນເລີຍໃຫ້ບ່າວແຊັກນີ້ມາຫາມາຖາມໄຖ່ ໃຫ້ນ້ອງເວົ້າອອກໃນຄລິບເລີຍເນາະ. ໂດຍ ເພື່ອແບບວ່າມັນຊິເປັນແບບວ່າຄຳຢືນຢັນວ່າ ເຮົານີ້ເປີດໃຈແທ້ເນາະ ມີຄວາມບໍລິສຸດໃຈເນາະ. ໂດຍ ກໍຄືໂສດ. ໂດຍ ບໍ່ມີໃຜ. ໂດຍ ສະແດງວ່າອ້າຍເພິ່ນນີ້ກໍມີສິດເນາະ. ໂດຍ ແຕ່ເພິ່ນມາ ໃຫ້ມາມື້ນີ້ເພິ່ນກໍບໍ່ໄດ້ມາລ້າໆເນາະ ເພິ່ນກໍມີນ້ຳຈິດນ້ຳໃຈໃຫ້ນ້ອງແບບ ໃຊ້ແບບເຕີມບັດເຕີມຫຍັງນີ້ແຫຼະ ເພາະວ່າໂທລະສັບມັນກໍຕ້ອງໄດ້ໃສ່ບັດໃສ່ເບີເນາະ. ໂດຍ ກໍຫຼືວ່ານ້ອງຊິໃຊ້ຈ່າຍຫຍັງເພີ່ມເຕີມກໍຂຶ້ນຢູ່ກັບນ້ອງເນາະ ເພິ່ນກໍເປັນນ້ຳໃຈເບື້ອງຕົ້ນຂອງເພິ່ນ ເປັນ FC ທາງໄກໆພຸ້ນແຫຼະເພິ່ນນະ ເພິ່ນມາຝາກເງິນມາໃຫ້ ທັງໝົດກັບ 2 ລ້ານເນາະ 2,120,000 ນັ້ນແຫຼະ. ຈະເອົາໄປເຮັດຫຍັງເງິນ 2 ລ້ານນີ້? ລອງເວົ້າ ຈະເອົາໄປເຮັດຫຍັງເງິນ 2 ລ້ານນີ້? ຍັງບໍ່ຮູ້. ຍັງບໍ່ຮູ້ເລີຍແມ່ນບໍ່? ໂອ້ ຮູ້ບໍ່ມາວ່າຊິໄດ້ເງິນມື້ນີ້? ບໍ່ຮູ້. ບໍ່ຮູ້ແລ້ວ ເອົາເມືອຄືນໄດ້ຊັ້ນນີ້. ທຸກຄົນເນາະ ກໍຖືມາໃຫ້ແບບນ້ອງເພິ່ນແບບເຊີໄພເລີຍທຸກຄົນເນາະ ນ້ອງເພິ່ນກໍບໍ່ໄດ້ຮູ້ດອກ. ອັນດັບແລກກໍຄືຊິມານີ້ແຫຼະ ຍົວະຖາມນ້ອງຫັ້ນແຫຼະເນາະ ວ່ານ້ອງເພິ່ນຊິມີແຟນຫຼືຍັງບໍ່ມີຫັ້ນແຫຼະທຸກຄົນເອີຍ. ແຕ່ຄືເພິ່ນກໍຍັງບໍ່ມີເນາະ ກໍມີຜູ້ໃຫຍ່ໃຈດີເພິ່ນ FC ວ່າງ່າຍໆ ກໍຊິໃຫ້ນ້ອງເດີທຸກຄົນເນາະ 2 ລ້ານກີບ. ນ້ອງລະ ເປັນຄ່າເຕີມບັດເຕີມເບີ. ຂອບໃຈ. ໂດຍ. ຈະປິດກ່ອນ. ກະຂອບໃຈຜູ້ໃຫຍ່ໃຈດີ ຫຼືວ່າ FC ທັງຫຼາຍ ທີ່ຝາກເງິນໃຫ້ນ້ອງ. ຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ເດີນທາງປອດໄພເດີ. ໂດຍ ໂອເຄທຸກຄົນເນາະ ຖືວ່າອວຍພອນໃຫ້ອ້າຍເພິ່ນເນາະ ຖ້າວ່າອ້າຍເພິ່ນຍັງໂສດ ຫຼືວ່າຫາຄູ່ກະຂໍໃຫ້ອ້າຍເພິ່ນສົມຮັກສົມຫວັງເນາະ. ໂດຍ. ຄົນທີ່ເພິ່ນຮັກ ຫຼືວ່າຊິມາສົມຫວັງກັບນ້ອງກໍໄດ້. ໂດຍ. ຕ້ອນຮັບຢູ່ບໍ່? ຕ້ອນຮັບ. ຕ້ອນຮັບ. ໂດຍ ກໍມີແຕ່ວ່າຖ້າອ້າຍເພິ່ນຢາກລົມກັບນ້ອງເນາະ. ໂດຍ. ດຽວທາງບ່າວແຊັກກໍຊິເອົາເຟສເອົາລາຍແລະໃຫ້ໄດ້ໂອ້ໄດ້ລົມກັນລອງເບິ່ງ ຫຼືຖ້າຫາກວ່າເພິ່ນຍື່ນມືເຂົ້າມາຊ່ວຍດ້ວຍຄວາມທີ່ຮັກແພງ ກໍແລ້ວແຕ່ເພິ່ນເນາະ. ໂດຍ. ໂດຍ ທຸກຄົນ ກໍມີແຕ່ວ່າຖ້າວ່າໜຸ່ມໆຄົນໃດເນາະ ທຸກຄົນເຫັນຄລິບນີ້ກໍ ຈັ່ງໃດກໍຖ້າວ່າຈະລົມກັບນ້ອງລິນລີ້ກໍທັກທາຍເຂົ້າມາໄດ້. ເຟສລາຍຂອງນ້ອງມີການປ່ຽນແປງບໍ່? ບໍ່ ເຟສເກົ່າ. ເຟສເກົ່າ ລາຍເກົ່າເນາະ. ແມ່ນ. ໂດຍ ສົມມຸດວ່າໜຸ່ມໆທີ່ເຄີຍລົມກັບນ້ອງເນາະ ແລ້ວເພິ່ນຈະກັບມາຄຸຍກັບນ້ອງອີກເດ້ຊະ? ກະກັບມາໄດ້. ກັບມາໄດ້ເນາະ. ໂດຍ. ຊ່ວງທີ່ເຄີຍຄຸຍທີ່ຜ່ານມານີ້ເພິ່ນກໍດີຢູ່ບໍ່? ກະດີ. ດີຢູ່ແມ່ນບໍ່? ໂດຍ. ບໍ່ດີຕົວທີ່ວ່າອັນງຽບໄປໂດຍທີ່ບໍ່ບອກນີ້ແຫຼະເນາະ. ໂດຍ. ແຕ່ກໍບໍ່ຮູ້ວ່າດ້ວຍສາເຫດຫຍັງຂອງເພິ່ນເນາະ. ໂດຍ. ຫຼືວ່າເພິ່ນອາດຈະມີເຫດຜົນຂອງເພິ່ນບໍ່ເນາະ. ໂດຍ. ມີບໍ່ຄົນທີ່ນ້ອງຄິດຮອດຢາກໃຫ້ກັບມາຕອນນີ້? ສະແດງວ່າຍັງບໍ່ມີຄົນທີ່ຖືກໃຈບໍ່ ຫຼືວ່າແນວໃດ? ໂດຍ. ໂອ້ ໂດຍ ຖືວ່າຍັງບໍ່ທັນມີ. ຢາກຮູ້ເດ້ເນາະວ່າເພິ່ນຜູ້ນັ້ນຕ້ອງເປັນຄົນແນວໃດ ຈັ່ງຈະຖືກໃຈນ້ອງນີ້. ໃຫ້ຂໍ້ມູນເລັກນ້ອຍໄດ້ບໍ່? ແບບວ່າເຂົ້າມານ້ອງແລ້ວຕ້ອງແບບແນວນັ້ນແນວນີ້ກັບນ້ອງເດີ ຈັ່ງຊີ້ນະ ມີບໍ່? ກະຂໍຢ່າງດຽວຄືແບບເປັນຄົນດີ. ຄົນດີຄືຈົບເນາະ. ໂດຍ. ໂດຍ ມັກຄົນດີແນ່ນອນຫຼາຍໆກັນເນາະ. ຄຳວ່າດີມັນກໍຕ້ອງດີໄປໝົດທຸກຢ່າງແມ່ນບໍ່? ໂດຍ. ໂດຍ ຕອນນີ້ນ້ອງສູງເທົ່າໃດກໍຕອນນີ້ນະ? ສູງ 160. 160 ນ້ຳໜັກເລີຍຊະ? 50. ນ້ຳໜັກ 50 ກໍຖືວ່າພໍດີພໍງາມເດີຄົນເນາະ. ຊິລົດຊິເພີ່ມອີກບໍ່? ນ້ຳໜັກນະ. ພໍດີແຫຼະ. ພໍດີແລ້ວເນາະ. ຢາກລົດ. ຢາກລົດ. ໂອ້ ພໍດີແລ້ວ ລົດຫຼາຍມັນກໍບໍ່ງາມເລີຍເນາະ. ໂດຍ ທຸກຄົນ ບາງຄົນກໍຢາກໄດ້ແບບ ຢາກໄດ້ຜູ້ສາວທີ່ວ່າຕ່ຳກວ່າ ບາງຄົນກໍນະ ກໍເລີຍຢາກຮູ້ສ່ວນສູງຂອງນ້ອງກ່ອນ. ໂດຍ. ແຕ່ນ້ອງເດ້ຊະ ຢາກໄດ້ຜູ້ບ່າວສູງກວ່າບໍ່ ຢາກໄດ້ຜູ້ບ່າວຕ່ຳກວ່າ? ຂໍແບບສູງກວ່າກໍໄດ້. ສູງກວ່າ ສູງກວ່າເນາະ ຊິເວລາໄປເດີນຫຼິ້ນ ຍ່າງຫຼິ້ນນຳກັນນີ້ຊິໄດ້ດູດີເນາະ. ໂດຍ. ຫຼືເຕ້ຍກວ່ານີ້ບໍ່ໄດ້ເນາະ. ໄດ້. ໄປຍ່າງກັບນ້ອງ ເພາະວ່າແຮງເລີຍເນາະ. ໂດຍ ຄືນ້ອງນີ້ຍັງບໍ່ທັນເຄີຍສ້າງຄອບຄົວແມ່ນບໍ່? ໂດຍ. ຖ້າວ່າຄົນທີ່ເຂົ້າມາລົມນ້ອງເພິ່ນເຄີຍສ້າງຄອບຄົວມາແລ້ວເດ້ຊະ? ກະເຂົ້າມາລົມໄດ້. ເອົາເປັນສາມີໄດ້ບໍ່? ໄດ້. ໄດ້ເນາະ. ໂດຍ. ກໍຖືວ່າບໍ່ໄດ້ຕິ ບໍ່ໄດ້ຂັດໄດ້ຂ້ອງແມ່ນບໍ່? ໂດຍ. ພໍ່ຮ້າງປ້າໝ້າຍລູກຕິດກໍໄດ້. ໂດຍ. ໂອ້ ໝັ້ນໃຈແລ້ວຫວາ? ບໍ່ແມ່ນວ່າເວົ້າໃນຄລິບແລ້ວເພິ່ນມາຫາ ແລ້ວກໍແລ່ນປົບເພິ່ນບໍ່ໄດ້ເດ້. ເຄີຍມີຄົນມາຫາບໍ່ ຕັ້ງແຕ່ເປີດໃຈມາ? ບໍ່ເຄີຍ. ບໍ່ເຄີຍບໍ່? ໂດຍ. ແລ້ວໃຫ້ນ້ອງໄປຫານີ້ເຄີຍບໍ່ຊະ? ບໍ່. ບໍ່ເຄີຍ. ໂດຍ. ຖ້າເກີດວ່ານ້ອງສ້າງຄອບຄົວນີ້ ຈັ່ງໃດໄປຢູ່ນຳສາມີໄດ້ບໍ່ ຫຼືວ່າເພິ່ນມາຢູ່ນຳແດ່? ກະຍັງໄປບໍ່ໄດ້ ເພາະວ່າອ້າຍຍັງຢູ່ຄຸກ ນ້ອງກໍຍັງນ້ອຍ. ນ້ອງ ເອົ້າ ອ້າຍເພິ່ນເປັນຫຍັງຄືວ່າຕິດຄຸກ? ກະໄປນຳໝູ່. ໄປນຳໝູ່. ແມ່ນ. ຄະດີເຂົ້າກັບໝູ່ເລີຍ. ແມ່ນ. ເອົາ ດົນແລ້ວບໍ່ ເພິ່ນເຂົ້າດົນແລ້ວບໍ່? ປີ 1 ເດືອນ. ເພິ່ນກຳນົດໃຫ້ຈັກປີຈັກເດືອນ? ປີ 9 ເດືອນ. ປີ 9 ເດືອນ. ໂອ້ ສະແດງວ່າຍັງອີກ 8 ເດືອນແມ່ນບໍ່? ໂດຍ ໃຫ້ລັບໄປກັບໝູ່ເນາະ ໝູ່ຫຼາຍຄົນເນາະ. ໂດຍ. ໝູ່ເຈັບ ເຈັບນຳ ໝູ່ໄດ້ກໍຕ້ອງໄດ້ນຳເນາະ. ໂດຍ. ໂດຍ ໂດຍ. ແຕ່ນ້ອງເປັນຄົນມີໝູ່ຫຼາຍບໍ່ນ້ອງນະ? ບໍ່ມີໝູ່ຫຼາຍ. ເປັນຄົນມັກຫຼິ້ນມັກກິນມັກທ່ຽວບໍ່? ກະຄຳວ່າມີສົງການ ຫຼືວ່າໝູ່ຊວນໄປກະໄປ. ໂອ້ ຢ່າວ່າແຕ່ລະມື້ໄປເຮືອນເຮົາ ເຮືອນນັ້ນຕົ້ມນັ້ນຕົ້ມນີ້ຫັ້ນນະ ເຄີຍມີບໍ່ແບບນີ້? ບໍ່. ອໍເນາະ ແຕ່ວ່າເປັນຊ່ວງເທດສະການນີ້ໄປເນາະ. ໂດຍ. ແນ່ນອນຫຼາຍໆຄົນ ແຕ່ວ່າສົງການນີ້ນ້ອງມີຄູ່ ຍັງບໍ່ທັນມີເນາະ ວ່າງ່າຍ ຖ້າວ່າເພິ່ນຊິໃຫ້ພານ້ອງພາໄປຫຼິ້ນ ນ້ອງຊິໄປ ພາໄປໃສ? ກະໄປວັດມະຫາໂຊກ. ໄປວັດມະຫາໂຊກ ນ້ອງເຄີຍໄປຈັກເທື່ອນະ? ເຄີຍໄປສອງ. ສອງເທື່ອ. ມັນເປັນແນວໃດວັດມະຫາໂຊກ? ກະງາມ. ງາມແມ່ນບໍ່? ໂດຍ. ໄປກາບໄຫວ້ຂໍພອນແມ່ນບໍ່? ໂດຍ. ໄກບໍ່ຈາກບ້ານໄປນີ້? ກະໄກ. ໄກແມ່ນບໍ່? ໂດຍ. ນ້ອງໄປແນວໃດຊິ ຄືມັນຢູ່ໄກຊະ ຂີ່ລົດຈັກຫຼືລົດໃຫຍ່? ລົດຈັກໄປ. ຂີ່ລົດຈັກໄປ ຂັບໄປເອງບໍ່? ແມ່ນ. ໂອ້ ເກັ່ງເນາະ ນ້ອງເນາະ. ໄກກະປະມານໃດວ່າ ຈັກຫຼັກຈັກກິໂລຢູ່ພຸ້ນ? ກະເຮົາກະບໍ່ໄດ້. ກະບໍ່ໄດ້ແມ່ນບໍ່? ຊົ່ວໂມງ ຮອດບໍ່ຊົ່ວໂມງ? ກາຍ. ກວ່າຊົ່ວໂມງອີກ? ໂດຍ. ໂອ້ ກໍຖືວ່າໄກພໍສົມຄວນເນາະ. ໂອ້ ໄດ້ໄປບະໄປຫຍັງໄວ້ຢູ່ບໍ່? ຢ່າໄປບະໃຫ້ໄດ້ເນື້ອຄູ່ໄດ້ຫຍັງນະ. ບໍ່ ຍັງບໍ່ໄດ້ໄປອີກ. ຍັງໄປອີກເນາະ. ໂດຍ. ກໍມີແຕ່ວ່າຖ້າເນື້ອຄູ່ພາໄປບະເນາະ. ໂດຍ. ໄປບະຄູ່ຄຽງຮຽງຂ້າງກັນເນາະ. ກໍສ່ຳນີ້ແຫຼະທຸກຄົນເນາະ ທາງເຮົາກໍບໍ່ມີຄຳຫຍັງຊິເວົ້າຫຼາຍດອກທຸກຄົນເອີຍ ເພາະວ່ານ້ອງເພິ່ນກໍເຄີຍເປີດໃຈມາແລ້ວ ມື້ນີ້ກໍມາເປັນສະພານໃຫ້ FC ເພິ່ນແຫຼະເນາະ. ໂດຍ. ທາງອ້າຍ ຫຼືວ່າທາງຜູ້ໃຫຍ່ໃຈດີເພິ່ນແຫຼະ ມາມື້ນີ້ກໍເງິນຮອດຈອດເຖິງນ້ອງເປັນທີ່ຮຽບຮ້ອຍເນາະ. ທາງບໍລິສັດເອງກໍຂໍຂອບບຸນຂອບຄຸນອ້າຍທີ່ວ່າເຊື່ອໝັ້ນໃນຕົວທອງບາສິລັດ ມອບເງິນສິ່ງນີ້ມາໃຫ້ທາງນ້ອງລິນລີເນາະ. ໂດຍ ກໍມີແຕ່ວ່າໃຫ້ນ້ອງສະໝັກສະຫວັງໃນຮອບນີ້ເນາະ. ໂດຍ. ໄດ້ເນື້ອຄູ່ໄວໆກ່ອນຮອດສົງການເນາະ. ໂດຍ. ໂດຍ ໂອເຄ ນ້ອງຫຼ້າ ສະບາຍດີ. ສະບາຍດີ.